ເມືອງປາກແບງ ແຂວງອຸດົມໄຊ ແມ່ນເມືອງໜຶ່ງທີ່ຖືເອົາວຽກງານການບໍລິຫານການທ່ອງທ່ຽວ ເປັນວຽກງານສຳຄັນໃນການຈັດເກັບລາຍຮັບ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ການພັດທະນາເສດຖະກິດສັງຄົມຂອງເມືອງ. ເມື່ອເວົ້າເຖິງການຕອບສະໜອງການບໍລິການການທ່ອງທ່ຽວໃຫ້ມີຄວາມເຂັ້ມແຂງ ຢູ່ເມືອງປາກແບງ, ສະຖານທີ່ບໍລິການການທ່ອງທ່ຽວຫາດສອງຄອນ ກໍເປັນສະຖານທີ່ທ່ອງທ່ຽວທາງທຳມະຊາດອີກໜຶ່ງແຫ່ງຂອງເມືອງປາກແບງ. ຕັ້ງຢູ່ຫ່າງຈາກເທດສະບານເມືອງປະມານ 2 ກິໂລແມັດ. ສະຖານທີ່ແຫ່ງນີ້ຕັ້ງຢູ່ແຄມທາງ, ມີຮ້ານອາຫານ, ຕູບ, ເຕັນ, ໂຕະ, ຕັ່ງ, ຕັ່ງນັ່ງຢາຍລຽບຕາມລິມຝັ່ງແຄມນ້ຳແບງ. ບັນຍາກາດແບບທຳມະຊາດ, ນັ່ງຜ່ອນຄາຍແບບແຄມປິ້ງ, ແຄມນ້ຳເຢັນໆ. ສະຖານທີ່ສາມາດຕ້ອນຮັບແບບໝູ່ຄະນະ, ທີມງານ, ຄອບຄົວ, ບຸກຄົນທີ່ເຂົ້າມາບໍລິການລາຄາອາຫານເປັນກັນເອງ. ທ່ານນາງ ສີອຳພອນ ມະຫາວົງສະນັ່ນ ນັກທຸລະກິດການບໍລິການຫາດສອງຄອນ ເວົ້າວ່າ ທຸລະກິດການບໍລິການຫາດສອງຄອນ ເລີ່ມເປີດບໍລິການມາຕັ້ງແຕ່ປີ 2021, ລົງທຶນເບື້ອງຕົ້ນ 50 ກວ່າລ້ານກີບ. ເມື່ອສັງເກດເຫັນແຂກຄົນເຂົ້າມາໃຊ້ບໍລິການຫຼາຍຂຶ້ນ, ຈຶ່ງເລີ່ມຂະຫຍາຍອອກຕາມຄວາມອາດສາມາດ. ມາເຖິງປັດຈຸບັນ, ສາມາດສ້າງລາຍຮັບ ຫຼັງຫັກຄ່າໃຊ້ຈ່າຍໄດ້ເຖິງ 100 ລ້ານກີບຕໍ່ປີ. ສະຖານທີ່ການບໍລິການຫາດສອງຄອນ ອາກາດດີ, ວິວງາມ, ແບບທຳມະຊາດ, ມີການບໍລິການອາຫານຕາມສັ່ງຫຼາຍປະເພດ, ເປັນຕົ້ນແມ່ນ ປານ້ຳຂອງ, ເຊິ່ງມີຫຼາກຫຼາຍເມນູ, ມີອາຫານທະເລແບບສົດໃໝ່, ອາຫານພື້ນເມືອງຫຼາກຫຼາຍປະເພດ, ພ້ອມດ້ວຍເຄື່ອງດື່ມອີກຫຼາກຫຼາຍປະເພດ ໄວ້ຄອຍບໍລິການທ່ານ.